ຫຼາຍຄົນອາດຈະເຄີຍເຈີເລື່ອງຖ່າຍວິດີໂອແລ້ວມີບັນຫາເລື່ອງສຽງ, ກໍຄືສຽງຄ່ອຍ, ສຽງບໍ່ເຂົ້າໄປໃນວິດີໂອເນາະ, ມີສຽງລົບກວນຢູ່ລອບຂ້າງ. ມື້ນີ້ເຮົາມີເຄື່ອງມາແນະນຳ ພ້ອມກັບຈະຊ່ວຍທ່ານບັນທຶກວິດີໂອໄດ້ຢ່າງມີປະສິດທິພາບ ແລະ ມີຄຸນນະພາບພ້ອມ, ກໍຄືຕົວນີ້ຈະເປັນໄມໂຄຣໂຟນ Boya BY M1 ຊ່ວຍທ່ານໄດ້ແນ່ນອນ. ສະບາຍດີ, ເຈີກັນອີກແລ້ວກັບຄອນປະເສີດຈາກຮ້ານໄອເທັກ. ເພາະວ່າເຮົາເຄີຍຖ່າຍວິດີໂອຜ່ານມາ ເຈີບັນຫາເລື່ອງສຽງເລື່ອງຫຍັງ ຈະບໍ່ຄ່ອຍໄດ້ດີ, ກໍຄືຫຼາຍຄົນຈະທ້ວງວ່າ ໂອ້ ວິດີໂອເປັນຫຍັງຄືສຽງຄ່ອຍແທ້? ເລື່ອງເນື້ອຫາບົດຮຽນນີ້ດີຢູ່ ແຕ່ວ່າເລື່ອງສຽງນັ້ນ ຟັງບໍ່ຄ່ອຍໄດ້ຍິນປານໃດ ຈົນໄດ້ເປີດດັງໆ ຫຼືວ່າກົ້ມຫູຟັງນັ້ນນີ້. ສະນັ້ນ ເຮົາກໍເລີຍສຶກສາ ກໍເລີຍໄດ້ອຸປະກອນນີ້ມາ ແລ້ວກໍຊິລອງໃຊ້ໄປນຳກັນເລີຍວ່າແນວໃດເນາະ. ຊັ້ນມື້ນີ້ເຮົາກະມາຣີວິວເລີຍວ່າມີຫຍັງແດ່ ອຸປະກອນນີ້ມີດີຈັ່ງໃດ. ລອງມາເບິ່ງນຳກັນວ່າທາງໃນນີ້ມີຫຍັງແດ່ເນາະ, ອຸປະກອນທີ່ຕິດມາກັບມັນນີ້ມີຫຍັງແດ່ເນາະ. ລອງມາແກະກ່ອງເບິ່ງນຳກັນ. ປຶບປັບ ກ່ອງນີ້ບໍ່ໃຫຍ່ຫຼາຍເນາະ. ແລ້ວກະໃນນີ້ຈະມີເປັນອຸປະກອນທີ່ວ່າຕິດມານຳ, ດຽວເຮົາຈະໃຫ້ເບິ່ງວ່າມີຫຍັງອີກຕອນນີ້. ທາງໃນອັນທີສອງກໍຄືເປັນຖົງອຸປະກອນ, ໜ້າຈະແມ່ນຖົງອຸປະກອນໄມໂຄຣໂຟນລະນີ້. ແລ້ວກໍມີຄູ່ມື. ນອກຈາກນັ້ນກໍຍັງມີເປັນ warranty card. ມີຫຍັງອີກ? ເບິດແລ້ວເນາະ, ກ່ອງເປົ່າແລ້ວບາດນີ້. ລອງມາເບິ່ງສອງອັນນີ້ທີ່ວ່າແຖມມານຳມັນນີ້. ເຮົາມາເບິ່ງຖົງນີ້ກ່ອນວ່າມີຫຍັງ. ຕົວນີ້ຈະເປັນຊຸດໄມໂຄຣໂຟນ. ລອງມາເບິ່ງອີກຖົງໜຶ່ງວ່າມີຫຍັງ. ຕົວນີ້ຈະມີຢູ່ສີ່ຢ່າງ ສີ່ລາຍການ, ກໍຄືຕົວນີ້ເປັນໂຕກອງໄມ. ເອົາອອກມາເບິ່ງທາງຫຼັງເລີຍ. ໂຕກອງໄມ ແລ້ວກະມີແຈັກສຳລັບຕໍ່ໃສ່ອຸປະກອນເຄື່ອງສຽງນະເນາະ, ຕໍ່ໃສ່ແອມຫຍັງກະໄດ້. ມີເຫຼັກຄີບ, ຕົວນີ້ຈະໄວ້ເກາະໃສ່ກັບເສື້ອ, ແລ້ວຕົວນີ້ຈະແມ່ນເປັນແບັດເຕີຣີ. ຕໍ່ມາບາດນີ້ເຮົາກະຈະມາເລີ່ມທົດສອບເນາະ, ປະກອບອຸປະກອນໃສ່ໃນຕົວນີ້ ແລ້ວກະທົດສອບການໃຊ້ງານ. ຄືກ່ອນອື່ນເຮົາຕ້ອງປົດຕົວນີ້ອອກມາກ່ອນ ເພື່ອເອົາຖ່ານໃສ່. ບ່ອນໃສ່ຖ່ານມັນກໍຈະບອກວ່າມີເບື້ອງບວກເບື້ອງລົບ. ຕົວນີ້ເບິ່ງເດີ ຊູມໃຫ້ເຫັນຕົວນີ້. ເຫັນລະ ເບື້ອງບວກເບື້ອງລົບ ຢູ່ແຈຕົວນີ້. ໃສ່ໃຫ້ຖືກ. ສ່ວນຖ່ານຄືກັນ, ຕົວນີ້ກໍຈະມີເປັນເບື້ອງບວກ ແລ້ວກໍເບື້ອງລົບ, ເຊິ່ງຕົວນີ້ເຮົາຈະໃສ່ເບື້ອງບວກເຂົ້າໄປ. ເບື້ອງບວກສ່ວນນີ້ກໍຄືຖ່ານເຮົາກໍຈະໃສ່ເປັນດວງນີ້. ໃສ່ແລ້ວກໍຍູ້ເຂົ້າໄປ. ຈາກນັ້ນຫັນຫົວຕໍ່ຕົວນີ້ມາອັດຝາໄວ້ຄືເກົ່າ. ປະກອບຖ່ານຮຽບຮ້ອຍແລ້ວ. ບາດນີ້ຫົວໄມ ບາດນີ້ໃສ່ຈັ່ງຊີ້ເລີຍກະ ມັນຈະບໍ່ກອງສຽງ, ເຮົາຕ້ອງໃຊ້ອຸປະກອນກອງສຽງມັນນຳນະ, ເຊິ່ງເປັນຕົວນີ້ນີ້ເອງ. ເຮົາກໍໃສ່ເຂົ້າໄປ. ຍັງມີອີກອັນໜຶ່ງຄືເຫຼັກຄີບໄວ້ເວລາທີ່ວ່າເຮົາຕ້ອງການຢາກເກາະໃສ່ກັບເສື້ອເຮົາ. ຈາກທີ່ວ່າເຮົາລອງບັນທຶກສຽງຈາກໂທລະສັບແລ້ວ, ບາດນີ້ເຮົາຊິລອງມາທົດສອບກັບໄມນີ້ເລີຍວ່າສຽງມັນຈະດີຂຶ້ນບໍ່ ແລ້ວມັນຊິແຕກຕ່າງກັນຈັ່ງໃດ. ບາດນີ້ເອົາຕົວນີ້ຊຸບໃສ່ກັບກົ້ນໂທລະສັບເຮົາເລີຍ. ເທສ ເທສ ເທສ. ລອງທົດສອບເບິ່ງເນາະວ່າສຽງມັນດີຂຶ້ນບໍ່. ທົດສອບແລ້ວກໍລອງຟັງກັນຕົວຈິງເລີຍ. ດຽວຊິລອງຖອດໄມອີກບາດໜຶ່ງວ່າສຽງມັນຊິປ່ຽນບໍ່. ຕົວນີ້ແມ່ນເທສຈາກໄມໂບຢາ. ບາດນີ້ລອງທົດສອບໄມຈາກໂທລະສັບເຮົາເບິ່ງ. ເທສ ເທສ ເທສ. ຕົວນີ້ເປັນສຽງຈາກບັນທຶກຕົງຈາກໂທລະສັບເຮົາເລີຍ. ແລ້ວຕໍ່ຈາກນີ້ໄປນີ້ແມ່ນເຮົາຊິເລີ່ມບັນທຶກຈາກອຸປະກອນຕົວນີ້ເລີຍ ແລ້ວກໍເວົ້າໄປນຳເລີຍ. ໂອເຄ ຕອນນີ້ເຮົາໃຊ້ໄມຂອງໂບຢາແລ້ວໃນການບັນທຶກສຽງເນາະ ແລ້ວລອງທົດສອບກັນເບິ່ງວ່າສຽງມັນຈະດີຂຶ້ນບໍ່ ຫຼືວ່າສຽງມັນຈະໂຫດຮ້າຍກວ່າເກົ່າບໍ່. ສຳລັບມື້ນີ້ກໍຂໍ ຈົບພຽງເທົ່ານີ້ເນາະ ໃນການຣີວິວອຸປະກອນຕົວນີ້ເນາະ. ສຳລັບຜູ້ໃດທີ່ວ່າສົນໃຈ ຕ້ອງການຢາກໃຫ້ແນະນຳສິນຄ້າຕົວໃດທີ່ເປັນລະບົບໄອທີ ກໍສາມາດຄອມເມັນເນາະ ບອກກັນມາໄດ້ວ່າ ຢາກຮູ້ສິນຄ້າຕົວນັ້ນຕົວນີ້ ກໍບອກເຂົ້າມາໄດ້ ເຮົາສາມາດແນະນຳໄດ້ອີກ.